ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີຕອນທ່ຽງເນາະທຸກຄົນເນາະ. ກັບມານີ້ກະເດີນທາງມາຫາທາງນ້ອງຫຼອດ ແລະກະນ້ອງສົ້ມໂອຄືເກົ່າຄືເດີມເນາະ. ມື້ນີ້ກະມີຂອງມາໃຫ້ເພິ່ນເນາະທຸກຄົນເນາະ ກະຄືສະໝຸດການຮຽນເນາະ ຫຼືວ່າປຶ້ມອ່ານເນາະ ເປັນພາສາລາວກໍຄືວ່າປຶ້ມອ່ານເນາະ. ກໍເປັນທາງເອື້ອຍໃຈດີເນາະ ເພິ່ນກໍມອບໝາຍໃຫ້ທາງສາວນວນເປັນສະພານບຸນໃຫ້ເນາະ ກໍຄືວ່າເພິ່ນເຫັນຄລິບມື້ນັ້ນ ສາວນວນເອີຍ ວ່າຊັ້ນເນາະ ຄືເຫັນນ້ອງຫຼອດຢາກໄດ້ອັນນ່າປຶ້ມອ່ານວ່າຊັ້ນເນາະ ກໍເລີຍແນະນຳໃຫ້ທາງສາວນວນຊື້ມາໃຫ້ທາງນ້ອງເພິ່ນເນາະ. ເພາະວ່າທາງນ້ອງຫຼອດນີ້ ປ.4 ເນາະ ທາງນ້ອງສົ້ມໂອນີ້ ປ.5 ເນາະ. ຖ້າວ່າຢູ່ຫ້ອງດຽວກັນກໍຄືຊິອ່ານນຳກັນ ແຕ່ອັນນີ້ກໍຄົນລະຫ້ອງເນາະ. ກະຊື້ໃຫ້ແຕ່ທາງນ້ອງຫຼອດເນາະ ປ.4 ເນາະທຸກຄົນເນາະ. ກະມີຢູ່ສາມຫົວເນາະ ກະເປັນທາງເອື້ອຍໃຈດີເພິ່ນແນະນຳເຂົ້າມາເນາະ. ທາງສາວນວນກະເຂົ້າມາມື້ນີ້ເນາະ ມື້ວານນີ້ກໍຢູ່ເຮືອນເນາະທຸກຄົນເນາະ ກະໄປຄົນດຽວຊ່ວງນີ້ກະເນາະ ໝູ່ຄູ່ກໍກ່ຽວເຂົ້າກ່ຽວນ້ຳເນາະ ຄາວຽກຄາງານຫັ້ນລະເນາະ. ທາງສາວນວນກໍເດີນທາງມາຄົນດຽວ ກະຊິກັບແຕ່ເວັນເນາະ ໄປໄວມາໄວຄືວ່າຫັ້ນລະເນາະ. ຈັ່ງໃດມື້ນີ້ກະບໍ່ຮູ້ວ່າທາງນ້ອງຫຼອດນ້ອງສົ້ມໂອເພິ່ນຢູ່ບໍ່ ຫຼືວ່າແນວໃດເນາະ ອາດຊິຢູ່ ເພາະວ່າມັນເປັນມື້ວັນເສົາເນາະທຸກຄົນເນາະ. ເປັນມື້ວັນເສົາມື້ນີ້ນະ. ກ່ອນອື່ນເນາະ ທາງສາວນວນກະຕ້ອງຂໍຂອບບຸນຂອບຄຸນໄປທາງເອື້ອຍໃຈດີເດີເນາະ ທີ່ໃຫ້ທາງສາວນວນເປັນສະພານບຸນໃຫ້ ກໍຂໍໃຫ້ບຸນຄ້ຳນຳສູ່ເນາະ ເຮັດສິ່ງໃດຄ້າຂາຍງ່າຍມືເນາະ ຊິເຮັດທຸລະກິດການຄ້າການຂາຍເນາະ ພາຍໃນຄອບຄົວຂອງເອື້ອຍກໍຂໍໃຫ້ຈະເລີນຈະເລີນໄປເມືອໜ້າເດີ ສຸກກາຍສະບາຍໃຈ ຂໍໃຫ້ມີແຕ່ສິ່ງດີໆເຂົ້າມາເນາະ ໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ ສາທຸເນາະ. ໂດຍ ຈັ່ງໃດກະບໍ່ເວົ້າຫຼາຍໃຍກັນຫ່າງເນາະ ກະເຂົ້າໄປເບິ່ງໄປຊົມທາງນ້ອງເພິ່ນທັງສອງບໍ່ ຫຼືວ່າແນວໃດເນາະ. ມື້ນີ້ກະຊິງຽບໆກວ່າມັນນີ້ ປົກກະຕິນີ້ຖ້າສາວນວນເຂົ້າມາກະຊິເຫັນເພິ່ນແດ່ຈັ່ງຊີ້ນະເນາະ ເຫັນເພິ່ນວິ່ງເພິ່ນຫຍັງ ບໍລິເວນບ້ານຊ່ອງນີ້ລະເນາະ. ໂດຍ ຈັ່ງໃດກໍໄປເບິ່ງໄປຊົມນຳກັນເນາະ. ໂດຍ ມາຮອດເຮືອນນ້ອງສົ້ມໂອທີ່ຮຽບຮ້ອຍເນາະທຸກຄົນເນາະ. ຕອນນີ້ກໍ 11 ໂມງ 12 ໂມງຍັງເນາະ ພວມແດດ. ໂອ້ ເຂົ້າມາເຫັນດອກຫົວອີກແລ້ວ ໄປໃສອີກລະບາດນີ້ເນາະ. ຕາໂຕ ໃສ່ໂສ້ຮຽບຮ້ອຍ. ອ້າວ ເຈົ້ານະຢູ່ເຮືອນເຈົ້ານະ. ສະບາຍດີ. ໂດຍ ຍັງຄົນຢູ່ເຮືອນຄືລັອກໄວ້ ຢ້ານໂຈນເຂົ້າໄປປຸ້ນບໍ່? ໂອ້ໂຕ ລປພ ຍາມອັນນ່າ ຍາມອັນບ້ານກໍຍັງອັນລັອກກຸນແຈຮົ້ວໄວ້ບາດ. ອັນຊູໂບນ້ອງຫຼອດເດ້ ໄປໃສ? ໄປຫຍັງ? ຮະ? ຂຸດຈິລໍ ຂຸດຈິລໍ. ບໍ່ໄດ້ໄກບໍ່? ໄກ ໄກເຕີບ. ທີ່ວ່າລຸ່ມພຸ້ນບໍ່? ໄປເອີ້ນໄດ້ບໍ່? ເອີ້ນໄດ້ຢູ່. ສາມຄົນບໍ່ໄປນະ? ໂດຍ. ເອີ ໄປ ໄປເອີ້ນໄປ ຂ້ອຍມີວຽກນຳເດີ. ເອົາ ໃຫ້ອາເພິ່ນ ດຽວຊິອັດໃຫ້ດອກ ໄປໂລດ. ເປັນຫ່ວງອັນປະຕູຮົ້ວເນາະ. ນີ້ ສາວນວນກະຈອດລົດໄວ້ ແດດເນາະນີ້ນະ. ມີວຽກນຳເພິ່ນມື້ນີ້ເນາະ ກະເລີຍໃຫ້ໄປເອີ້ນເນາະ. ຫຼັງຈາກທີ່ວ່າເຂົ້າມາແລ້ວ ກະເຫັນທາງອາເພິ່ນໄປຫາທາງນ້ອງຫຼອດນ້ອງສົ້ມໂອ ບໍ່ຮູ້ວ່າເຫັນບໍ່ ຫຼືວ່າແນວໃດເນາະ. ເປັນແນວໃດ? ເຫັນຢູ່ບໍ່? ພີ້ມາພີ້. ເພິ່ນໄປໃສ? ຂຸດຈິລໍ ຂຸດຈິລໍ ແຕ່ເຊົ້າພຸ້ນບໍ່? ໂອ້ ເຈົ້າໄປນຳຮອດໃສນະ? ທາງນານັ້ນບໍ່? ນາໃຜກໍວ່າ? ນາພໍ່ເຖົ້າຊາຍ. ພໍ່ເຖົ້າຊາຍ. ທາງເຂົ້າບໍ່? ບໍ່ເຫັນບໍ່? ທາງເຂົ້າຖາມຂ້ອຍ. ບໍ່. ໂອ້ຍ ຄິດວ່າເຈົ້າຖາມຂ້ອຍແລ້ວ ຂ້ອຍກໍບໍ່ຮູ້ແລ້ວ. ໄປກັນແຕ່ສາມຄົນແຕ່ເຊົ້າພຸ້ນ. ຂຸດຈິລໍມາຂາຍບໍ່ ຫຼືວ່າແນວໃດ? ແມ່ນແລ້ວ. ເພິ່ນເອົາເຂົ້າໄປນຳບໍ່? ໂອ້ ຖືເຂົ້າຖືນ້ຳໄປນຳ. ໂດຍ. ໃຜມາສູ່ນະ? ລາວໄປກັບຫຼານລາວ. ໄປກັບຫຼານ. ເຈົ້ານະເປັນຍາມເຝົ້າເຮືອນ. ເປັນຫຍັງຄືວ່າຄົນຢູ່ຢູ່ຄືລັອກປະຕູຮົ້ວ? ຫຶ? ລາວບໍ່ໃຫ້ອັດຕູ. ບໍ່ໃຫ້ອັດຕູ. ຄືບໍ່ອັດຊື່ໆ ຄືລັອກໄວ້? ລັອກໃສ່ກຸນແຈ. ເອີ ໃສ່ກຸນແຈໄວ້. ຢ້ານໂຈນມາປຸ້ນບໍ່? ຫຶ? ຢ້ານເຂົາເຈົ້າມາລັກ. ໂອ້ ເຈົ້າຢູ່ຢູ່ ໃຜຊິມາລັກ? ຢ້ານບໍ່? ຢ້ານເຜີນອນຫຼັບບໍ່? ໂອ້ ອັນນັ້ນເຄື່ອງຂາຍແລ້ວບໍ່ອັນນະ? ແລ້ວຊິເອົາໄປຂາຍມື້ໃດອັນນະ? ຈັກເດ. ແລ້ວສ້ອມໄວ້ແຫຼະ ຫົວຈັ່ງໄຄ. ແລ້ວກໍບໍ່ໃຫ້ຫຼານນັ້ນເຝົ້າເນາະ ໃຫ້ເຈົ້າເຝົ້າເຮືອນ ໃຫ້ລູກຊາຍເຝົ້າເຮືອນ ໂຈນເຂົ້າມາຈັ່ງແພ້ເນາະ. ມື້ນີ້ຢຸດອັນເຂົ້າໂຮງຮຽນ ແຕ່ວ່າບໍ່ເຈີເພິ່ນເນາະທຸກຄົນເນາະ ເພິ່ນໄປຂຸດຈີລໍວ່າຊັ້ນ ເອົາມາໄວ້ຂາຍ. ເມື່ອຍຮ້ອງແລ້ວຕິ? ເຈົ້າບໍ່ໄດ້ຖາມອັນພໍ່ເຖົ້າຊາຍບໍ່? ບໍ່. ໂອ້ ຫຼືວ່າເຈົ້າບໍ່ໄດ້ຮອດພຸ້ນ? ຮອດ. ບໍ່ຮອດຊ້ຳ. ເອົາໄປຮອດໃສຊະ? ນີ້ທາງເດີ່ນນີ້. ໂອ້ ເຈົ້າວ່າຢູ່ແຖວນາພໍ່ເຖົ້າຊາຍພຸ້ນຈັກເນາະ. ເພິ່ນໄປພຸ້ນໄກເຕີບແລ້ວ. ເພິ່ນແຈ້ງນະ. ເພິ່ນບອກບໍ່? ເປັນຈັ່ງໃດອັນນ່າ ໂທລະສັບແມ່ເຈົ້າໄດ້ເຫັນນະບໍ່? ຍັງ. ຍັງຢູ່. ເຈົ້າຄິດວ່າໃຜເອົາໄປ? ບໍ່ຮູ້. ໃຜສະມາມື້ນັ້ນນະ? ຈັກ ບ່າວນ້ອຍແລ້ວກໍໝູ່ລາວ. ອ້າຍເຈົ້າບໍ່? ອ້າຍເຈົ້າແລ້ວກໍໝູ່ເພິ່ນມານຳຜູ້ໜຶ່ງ. ຫຼັງຈາກເພິ່ນເມືອແລ້ວກໍເລີຍບໍ່ເຫັນໂທລະສັບ. ໂດຍ. ຈັ່ງພໍໂທບໍ່ຕິດແລ້ວ ຂ້ອຍກໍລືມ ກໍຄິດວ່າອັນໂທລະສັບບໍ່ໄດ້ເຫ່ຍ ແລ້ວຊອດເມືອ ໂອ້ຍ ໂທກໍບໍ່ຕິດແລ້ວວ່າ ວ່າຊິຖາມເລື່ອງວຽກ. ອັນນີ້ນະ ຊື້ອັນນ່າ ປຶ້ມອ່ານເດີ ມາໃຫ້ທາງນ້ອງດອດ ປຶ້ມ ປ.4 ອັນທີ່ເອົາເງິນໃຫ້ເພິ່ນມື້ນັ້ນນະ ເພິ່ນເຊົ່າເອົາແລ້ວບໍ່ ຫຼືວ່າແນວໃດ? ເຫັນຢູ່ບໍ່ເຈົ້າ? ບໍ່ເຫັນ. ໃຫ້ເອົາປະມານສອງຫົວບໍ່ມື້ນະ? ບໍ່ໄດ້ເຫັນປຶ້ມອ່ານເນາະ. ອັນນີ້ສາມຫົວເປັນພາສາລາວ ແລ້ວກໍຄະນິດສາດ ແລ້ວກໍໂລກອ້ອມຕົວເດີ. ເອົາໄວ້ໃຫ້ທາງນ້ອງຫຼອດ ສາມຫົວ ເພິ່ນມາແລ້ວກໍບອກເພິ່ນ ໄວ້ໃຫ້ນ້ອງຫຼອດໃນຫ້ອງ ປ.4. ທາງນ້ອງສົມໂອເດ້ມີຢູ່ບໍ່? ປຶ້ມນີ້. ປຶ້ມອ່ານນີ້ ຮະ? ມີຢູ່ ປຶ້ມອ່ານ. ມີຈັກຫົວ? ຫົວໜຶ່ງ. ຫົວໜຶ່ງ. ແບບໃດອະ ໄຂເບິ່ງດູຫະ ມັນມີແບບໃດ ອັນນ້ອງສົມໂອເອົາມາ ສີກອອກໂລດ. ດຶງອອກໂລດ ບໍ່ເປັນຫຍັງ. ເອີ ອັນນີ້ມັນຊິງ່າຍກວ່າເພິ່ນມັດແໜ້ນນະ. ເປັນແບບໃດ? ໂອ້ ຂອງນ້ອງສົມໂອແບບນີ້ບໍ່? ໂດຍ. ຖືວ່າມີຫົວດຽວຊະ ມີແຕ່ພາສາລາວ. ອັນນີ້ມີສາມແບບເນາະ ພາສາລາວ ໂລກອ້ອມຕົວ ຄະນິດສາດ. ອັນນີ້ອ່ານເປັນບໍ່ເຈົ້າກໍໄດ້? ຮະ? ຄະນິດສາດບໍ່ນີ້? ຈັກແລ້ວ ເບິ່ງກ່ອນນະ ປຶ້ມອັນນະ ທາງຫົວມັນເປັນແນວໃດຊະ? ແບບຮຽນ. ແບບຮຽນຫຍັງ? ວິທະຍາສາດ. ຮະ? ວິທະຍາສາດ. ວິທະຍາສາດ ແລະ ສິ່ງແວດລ້ອມ. ໂລກອ້ອມຕົວຕົວນີ້ ຄະນິດສາດແມ່ນຕົວນັ້ນ. ອ່ານເບິ່ງດູ ອ່ານອອກບໍ່? ແບບຮຽນຄະນິດສາດ ຊັ້ນປະຖົມສຶກສາປີທີ 4. ໂອ້ ເຈົ້າກໍອ່ານເປັນຢູ່ເນາະ. ເຈົ້າຮຽນຮອດໃສ? ຫຶ? ເຈົ້າຮຽນຮອດໃສ? ຮຽນຢູ່ ປ.3. ປ.3. ວ່າອ່ານໄດ້ຂຽນອອກ. ບໍ່ຮອດ ປ.3 ຊ້ຳ. ບໍ່ຮອດ ປ.3 ຊ້ຳ. ໂດຍ. ປ.ໃດຊະ? ປ.3 ເພິ່ນທີ່ຄ້າງ. ໂອ້ ບໍ່ໄດ້ມາເສັງ. ຫ້ອງ ປ.2 ໃກ້ຊິຮອດປີອັນນ່າ ຫ້ອງ ປ.3 ໄດ້ອອກບາດນີ້. ບໍ່ໄດ້ມາຂຶ້ນຫ້ອງ. ບໍ່ໄດ້ຂຶ້ນຫ້ອງເລີຍ. ບໍ່ກ້າຂຶ້ນ. ບໍ່ກ້າຂຶ້ນ. ເປັນຫຍັງ? ຈັກນີ້. ຢ້ານບໍ່? ບໍ່ກ້າຂຶ້ນຈັກເດ້. ແວດລ້ອມ. ຖາມຕົວເອງຫັ້ນ ເປັນຫຍັງຄືບໍ່ກ້າຂຶ້ນຫ້ອງ? ຢ້ານບໍ່? ຢ້ານຄູບໍ່? ຢ້ານຂຶ້ນຫ້ອງ. ໂອ້ ຢ້ານເສັງບໍ່ໄດ້ ຂຶ້ນຫ້ອງອັນສູງເລື້ອຍໆ ແລ້ວຢ້ານເນາະ. ກິນເຂົ້າກັບຫຍັງມື້ນີ້? ຍັງບໍ່ໄດ້ກິນເຂົ້າທ່ຽງຈ້ະ. ປ້າ ຢູ່ຫຍັງຄືບໍ່ກິນເຂົ້ານີ້? ຖ້າແມ່ມາບໍ່? ປາໂຕ ຫຼືວ່າລາວຊິມາຢູ່? ມາຈັກມາຍາມໃດ. ຈັກມາຍາມໃດ ແຕ່ເຂົ້າລາວຖືໄປແມ່ນບໍ່? ໂດຍ. ຖືຫຼືບໍ່ຖື? ຖື. ຖືບໍ່? ເຫັນບໍ່? ເຫັນຢູ່. ຖືວ່າບໍ່ຮູ້ວ່າຍາມໃດຊະເນາະ. ມີຫຍັງສະກິນຢູ່ເຮືອນນີ້? ບໍ່ມີ. ຫຶ? ບໍ່ມີຫຍັງ ໄຂ່ເບິດແຫຼະ ປາກະປ໋ອງກະເບິດ. ອາດຊິເປັນມື້ອື່ນແດ່ລາວໄປຂາຍນີ້ເນາະ ລາວຊິຂຸດຈີດໍມື້ນີ້. ຝົນຕົກແຮງບໍ່? ບໍ່ແຮງປານໃດ. ມື້ນັ້ນເຈົ້າໄປໃສມື້ນັ້ນ ມາຄືບໍ່ເຫັນເຈົ້າ? ໄປສວນ. ຫຶ? ໄປສວນ. ສວນມັນ? ໂດຍ. ໃຜມາເອົາ? ລຸງ. ໂອ້ ຜູ້ເກົ່າຫັ້ນເບາະ? ໂອ້ ລາວໃຫ້ໄປເຮັດຫຍັງຫັ້ນນະ? ຂຸດຮົ້ວ. ຂຸດຮົ້ວ ໂອ້ ອ້ອມຮົ້ວ. ອ້ອມຮົ້ວ. ຝັງຫຼັກຮົ້ວ ອ້ອມຮົ້ວໄວ້. ເພິ່ນເຮັດຫຍັງອັນນັ້ນນະ? ເພິ່ນຊິປູກອ້ອຍ. ປູກອ້ອຍ. ເອົາເຈົ້າອີກແລ້ວໄປປູກແມ່ນບໍ່? ເທື່ອກໍຄົນເພິ່ນ. ໂອ້ ຄົນເພິ່ນກໍມີ. ໂອ້ ເພິ່ນໃຫ້ເທົ່າໃດມາຮັບມາສົ່ງນະ? ແສນໜຶ່ງ. 100,000. ໂອ້ ຖືວ່າໂອເຄຢູ່ຊະເນາະ ມື້ລະແສນຫາໃຊ້ໄດ້ເນາະ. ໂອ້ ແບບວ່າແນະນຳເພິ່ນວ່າ ເວລາມີວຽກມີງານແຫຼະ ໃຫ້ມາເອົາເຈົ້າໄປເຮັດວຽກ. ຖ້າເພິ່ນບໍ່ມາເອົາກໍບໍ່ມີວຽກເຮັດເນາະ. ອີຫຍັງຈະຄືເຫັນອັນນ່າ ຈືນທອດໄຂ່ນີ້ນະ? ຮະ ຄືໄຂ່ສອງລູກອັນນີ້ ແມ່ນຫຍັງອັນນີ້? ຫວດເຂົ້າບໍ່ນີ້? ໃຊ້ຢູ່ບໍ່? ໃຊ້. ເອົ້າ ເອົາອອກຈາກ ບໍ່ ເອົາຕົວນັ້ນປ່ຽນໃສ່. ໂອ້ ອາດຈະພຸ້ນ. ມີຢູ່ຊະ. ໃຜທອດໄຂ່ແຕ່ເຊົ້າ? ສົມໂອບໍ່? ທອດກັບສົມໂອ. ໂອ້ ໃສ່ອັນເຕົາເອົາ. ຜູ້ເຫື່ອແຮງດີ ແບບເອົາໄປຂຸດຈີດໍເນາະ ຈັ່ງຊິໄດ້ຫຼາຍ ໄດ້ໄວ. ວັນເສົາໄປຫາຂຸດ ວັນຈັນເຂົ້າໂຮງຮຽນອີກ. ມື້ອື່ນພັດແມ່ຊິໄປອັນຂາຍເຄື່ອງບາດ ເຂົ້າເຮືອນອີກ ເຈົ້າກັບຫຼານເນາະ. ເປັນຈັ່ງໃດອັນນ່າ ເກີບເພິ່ນຊື້ແລ້ວບໍ່? ຫຶ? ບໍ່ຊື້. ບໍ່ຊື້. ເອົາໄປເຮັດຫຍັງສະເງິນນະ? ໂອ້ ຍັງບໍ່ໄດ້ຊື້ໃຫ້ຫຼານບໍ່ຊະ? ໂດຍ. ອ້າວ ໃຫ້ 200,000 ມື້ນັ້ນຫັ້ນໃດ. ເຈົ້າໄດ້ມາເດ້ ເຈົ້າໃຫ້ແມ່ບໍ່? ໃຫ້. ໃຫ້ເພິ່ນເບິດເລີຍ 100,000 ນະ. ເວລາຢາກກິນຢາກນັ້ນເດ້ຊະ ຢາກຊື້ເດ້? ລາວກໍຊື້ໃຫ້ກິນ. ລາວກໍຊື້ໃຫ້ກິນ. ໂອ້ ບໍ່ໄດ້ມີເງິນຕິດຖົງເລີຍດຽວນີ້. ລາວເອົາໄວ້ຕິດຖົງໃຫ້ຢູ່ບໍ່? ເອີ ເນາະ. ມື້ນັ້ນມານະ ແມ່ນອ້າຍເຈົ້ານີ້ບໍ່ສະບາຍເນາະ. ເຈົ້າກໍຢູ່ເຮືອນບໍ່ມື້ນະ? ຢູ່. ໂອ້ ບັດນີ້ເພິ່ນມານອນຄ້າງບໍ່ ຫຼືວ່າມາແປັບໜຶ່ງແລ້ວກໍເມືອ? ມາແປັບດຽວກໍເມືອ. ມາກິນຫືດກິນຢາແລ້ວກໍເມືອ. ໂດຍ. ໂອ້ ພົ່ນຮາກໄມ້ໃສ່. ພົ່ນຮາກໄມ້. ໂອ້ ແມ່ເຈົ້າກໍມີຮາກໄມ້ເນາະ. ໄມ້ດີໄຂ້ບໍ່? ແບບວ່າບໍ່ຕ້ອງກິນຢາ ເປັນຢາອັນນ່າພື້ນເມືອງ ຢາດີເນາະ ດີຮ້ອນໃນ. ຊ່ວງນີ້ມັນກໍຍັງດີຢູ່ ມີອັນນ່າແມງຈີດໍຂຸດໄປຂາຍ ຈັກໜ້ອຍມັນກໍຟ້າວໄດ໋ ຈັກໜ້ອຍນີ້ ມັນກໍບໍ່ແຊບໄດ໋ບາດນີ້ ບໍ່ມັນບາດນີ້. ໂອ້ ເນາະ ຖືວ່າໄປແຕ່ເຊົ້າອີ່ຫຼີເນາະ. ໄດ້ພາຫຼານໄປຕາກແດດທາງໃດເນາະ? ສາມສຽມບໍ່? ສຽມສາມດວງ. ມື້ນັ້ນກໍຊິເອົາໃຫ້ເພິ່ນ ໃຫ້ຢ້ານວ່າເງິນມື້ນັ້ນຫະ ເປັນເງິນທາງແມ່ຍາຍເນາະ ມື້ນະ ວ່າຊິໃຫ້ເພິ່ນ ໃຫ້ຢ້ານວ່າຫຼານນະບໍ່ມີເກີບຖືໄປໂຮງຮ່ຳໂຮງຮຽນ ວ່າໄປນີ້ໄປຫັ້ນ ຢ້ານຢຽບນີ້ຢຽບຫັ້ນ ບໍ່ໄດ້ໃຫ້ໄປຊື້ຢູ່ຮ້ານ ຮ້ານຢູ່ໃນບ້ານນີ້ ແຕ່ກໍຍັງບໍ່ໄດ້ຊື້ເນາະ. ຫຼືວ່າລາວເກັບໄວ້ ຫຼືວ່າໄປເຂົ້າໃນເມືອງໃນນາບໍ່? ໄປຊື້ອັນຕະຫຼາດສະຫວັນພຸ້ນເນາະ. ມັນບໍ່ແພງ ຖ້າຊື້ອັນຢູ່ຮ້ານອັນຄ້າບ້ານອັນນີ້ ບັດອັນຕົວເອງຢູ່ນີ້ ບັດຢ້ານແພງ ເຂົາຊື້ມາຕໍ່ຂາຍຕໍ່ເດ້. ເພິ່ນບໍ່ຊ່ອຍບໍ່ນີ້? ເພິ່ນບໍ່ເອີ້ນໄປຊ່ອຍບໍ່ ເຮັດວຽກນຳນີ້? ບໍ່. ມີຄົນແລ້ວ. ມີຄົນແລ້ວ ເຈົ້າຄືບໍ່ເວົ້າຫຍອກເພິ່ນ? ບໍ່ເອົາບໍ່ຄົນງານວ່າຊີ້. ເຈົ້າຄືເຮັດເປັນຢູ່ບໍ່ ກໍ່ແກ່ມານີ້ກະ? ຫຶ? ບໍ່ເປັນ. ປະສົມປູນເປັນເນາະ ແຕ່ວ່າມີຄົນແນະນຳຈັ່ງເປັນແມ່ນບໍ່? ເທົ່ານັ້ນເທົ່ານີ້ແຫຼະ ເຮົາກໍສົມໃສ່. ຖ້າວ່າມີເພິ່ນບອກວ່າສ່ຳນີ້ສ່ຳນີ້ ເຮົາກໍປະສົມໃສ່ເນາະ. ບໍ່ມີໃຜບອກກໍບໍ່ເປັນ. ບໍ່ເຮັດ. ບໍ່ເຮັດ. ບໍ່ຈື່ບໍ່? ຈື່ຢູ່. ໂອ້ ຖ້າເພິ່ນບອກເທື່ອໜຶ່ງຈື່ຢູ່. ບອກເອົາຫີນເອົາຊາຍເທົ່ານັ້ນເທົ່ານີ້. ກໍພໍເຮັດຢູ່ ຄືເວົ້າຫັ້ນແຫຼະເນາະ ຖ້າເພິ່ນຈ້າງຄືເວົ້າຫັ້ນແຫຼະ. ສີ່ຫ້າ ສີ່ຫ້າ ສີ່ຫ້າຫົກ. ເນາະ ເອົາ ບໍ່ເຫັນທາງນ້ອງສົມໂອນ້ອງຫຼອດ ພີ່ນ້ອງເອີຍ ກັບມານີ້ກະເອົາປຶ້ມອ່ານມາໃຫ້ທາງອາວເພິ່ນເກັບໄວ້ໃຫ້ຫຼານເນາະ. ເອົາ ຈັ່ງໃດກັບປ້າເດີສະເດີ. ໂດຍ ສະບາຍດີ. ໂອເຄເນາະທຸກຄົນເນາະ ກະບໍ່ຖ້າທາງນ້ອງເພິ່ນລະເນາະ ຄືວ່າທາງອາວເພິ່ນວ່າບໍ່ຮູ້ວ່າຍາມໃດຊິມາວ່າຊັ້ນເນາະ ເພາະວ່າໄປສາມຄົນ ຍ່າຫຼານສອງຄົນເນາະ. ຕົ້ນດາວເຮືອງ ເຕັມເຮືອງເຮືອເນາະທຸກຄົນເນາະ ເປັນເບ້ຍຢູ່ເຕັມເລີຍ. ເອົາ ຈັ່ງໃດກໍຄືວ່ານະເນາະ ຂໍຂອບບຸນຂອບຄຸນໄປທາງເອື້ອຍໃຈດີເດີເນາະ ທີ່ມອບໝາຍວຽກງານໃຫ້ທ້າວສາວນວນເປັນສະພານບຸນໃຫ້ ກໍຂໍໃຫ້ບຸນຄ້ຳນຳສູ່ເອື້ອຍຢູ່ດີມີແຮງຫັ້ນລະເນາະ ສຸຂະພາບຮ່າງກາຍ ແຂງແຮງ ແຂງແຮງ ອາຍຸໝັ້ນຂວັນຍືນລະເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີເອື້ອຍເດີເນາະ. ທີ່ວ່າມອບໝາຍວຽກງານໃຫ້ທ້າວສາວນວນເປັນສະພານບຸນໃຫ້ ຊື້ປຶ້ມອ່ານໃຫ້ນ້ອງຫຼອດຫັ້ນລະເນາະ. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ກໍຂໍຂອບບຸນຂອບຄຸນໄປທາງ FC ເບິດສູ່ຄູ່ສູ່ຄົນເຊັ່ນກັນເນາະ ທີ່ເຂົ້າມາຕິດຕາມ ແລະກໍຮັບຊົມ ເຂົ້າມາແລ້ວກໍຢ່າຂ້າມໂຄສະນາເດີເນາະ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.